ສະໝັກແມ່ບ້ານຄົນລາວຈຳນວນຫຼາຍ ຮັບຕັ້ງແຕ່ອາຍຸ 18 ປີຂຶ້ນໄປຫາ 55 ປີເດີ້. ຍິງຊາຍກໍຄືເຂົ້າມາສະໝັກໄດ້ເລີຍ ແຕ່ວ່າຜູ້ຍິງອາດຈະມີບ່ອນພັກໃຫ້ ແຕ່ຜູ້ຊາຍຈະບໍ່ມີບ່ອນພັກໃຫ້ເດີ້. ສະບາຍດີເດີ້ທຸກຄົນ, ມື້ນີ້ຈະມາແຈ້ງງານຄືເກົ່າເນາະ, ມີເຂົ້າມາຢູ່ 11 ງານ. ໜ້າງານທີໜຶ່ງກໍຄືຕ້ອງການເປັນແມ່ບ້ານຢູ່ປະຈຳເນາະ, ສະຖານທີ່ເຮັດງານນີ້ແມ່ນຢູ່ບາງນາ ກມ 5 ກໍຄືຄ່າຈ້າງນາຍຈ້າງໃຫ້ເລີ່ມຕົ້ນ 12,000 ທີ່ບ້ານມີນາຍຈ້າງສອງຄົນ ມີໝາໜຶ່ງໂຕເນາະ, ຕ້ອງດູແລ ແລ້ວກໍໃຫ້ອາຫານໝາ ຂອງຄົນທີ່ຮັກໝາເດີ້. ສ່ວນໜ້າງານທີສອງ ຕ້ອງການເປັນແມ່ບ້ານກຶ່ງດູແລຜູ້ສູງອາຍຸ, ເງິນເດືອນ 15,000 ບວກຄ່າອາຫານ 3,000 ກໍໜ້າຈະເປັນ 15,000 16,000 17,000 ເນາະ. ສະຖານທີ່ເຮັດງານນີ້ແມ່ນຢູ່ບາງບອນ ຫຼືວ່າຢູ່ຄອງສາມວາເນາະ. ທີ່ບ້ານມີນາຍຈ້າງຢູ່ກັນທັງເບິດສາມຄົນ, ມີຜູ້ສູງອາຍຸໜຶ່ງຄົນ ອາຍຸ 78 ປີ ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ຢູ່. ສ່ວນໜ້າງານທີສາມ ຈະເປັນແມ່ບ້ານພີ່ລ້ຽງນ້ອງໄປກັບ, ເງິນເດືອນ 15,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ທີ່ລຳລູກກາ ຫຼືວ່າຢູ່ຄອງສາມວາເນາະ. ມີນາຍຈ້າງສອງຄົນ ມີເຕົ່າສອງໂຕເນາະ, ຂໍຄົນທີ່ບໍ່ຢ້ານເຕົ່າເດີ້. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ອັນນີ້ຄືຕ້ອງການຄົນທີ່ໄປເຊົ້າເຢັນກັບ. ສ່ວນໜ້າງານທີສີ່ ຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000, ບ່ອນເຮັດງານນີ້ແມ່ນຢູ່ບາງແສນ ຫຼືວ່າຢູ່ທີ່ຊົນບູລີເນາະ. ທີ່ບ້ານມີນາຍຈ້າງສາມຄົນ ບໍ່ມີສັດລ້ຽງ, ຕ້ອງການຄົນທີ່ເດີນທາງໄປຢູ່ບາງແສນກັບນາຍຈ້າງໄດ້ເນາະ. ສ່ວນໜ້າງານທີຫ້າ ຈະເປັນງານແມ່ບ້ານຢູ່ປະຈຳ ເງິນເດືອນ 12,000 ບວກຄ່າອາຫານ 3,000 ຄືກັນເນາະ. ບ່ອນເຮັດງານນີ້ແມ່ນຢູ່ສຸຂາພິບານ 5 ຊອຍ 28 ຊອຍ 82 ເນາະ, ໂທດ ເວົ້າຜິດ. ກໍຄືມີນາຍຈ້າງສີ່ຄົນທັງເບິດໃນບ້ານ, ກໍຄືໜ້າທີ່ເຮັດຄວາມສະອາດບ້ານ, ກວາດບ້ານ, ຖູບ້ານ, ຊັກຜ້າ, ລີດຜ້າ, ມີທີ່ພັກໃຫ້ຢູ່ຟຣີເນາະ. ສ່ວນໜ້າງານທີຫົກ ຈະເປັນງານແມ່ບ້ານດູແລຜູ້ສູງອາຍຸ, ເງິນເດືອນ 15,000 ເຖິງ 17,000, ສະຖານທີ່ເຮັດງານນີ້ແມ່ນຢູ່ທີ່ພັດທະຍາ. ທີ່ບ້ານມີນາຍຈ້າງສາມຄົນ, ມີໝາໜຶ່ງໂຕເນາະ, ຕ້ອງການຄົນທີ່ໄປຢູ່ພັດທະຍາກັບນາຍຈ້າງໄດ້. ໜ້າງານທີເຈັດ ຈະເປັນງານແມ່ບ້ານດູແລຜູ້ສູງອາຍຸ, ເງິນເດືອນ 12,000 ເຖິງ 13,000, ບ່ອນເຮັດງານນີ້ແມ່ນຢູ່ອຳເພີລຸງ ຫຼືວ່າຢູ່ຈັງຫວັດຈັນທະບູລີ. ທີ່ບ້ານມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ຂໍຄົນທີ່ໄປຢູ່ຕ່າງຈັງຫວັດກັບນາຍຈ້າງໄດ້. ໜ້າງານທີແປດ ຈະເປັນງານແມ່ບ້ານດູແລແມວໄປກັບ, ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ພັດທະນາການ 38 ເນາະ, ມີນາຍຈ້າງສອງຄົນ, ມີແມວສອງໂຕ. ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ໜ້າງານທີເກົ້າ ຈະເປັນງານດູແລຜູ້ສູງອາຍຸ, ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ເຊັນທຣັນປິ່ນເກົ້າ. ມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ມີແມ່ບ້ານຢູ່ແລ້ວສອງຄົນເນາະ, ຕ້ອງການເພີ່ມອີກໜຶ່ງຄົນ, ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້. ໜ້າງານທີ 10 ຈະເປັນແມ່ບ້ານດູແລຜູ້ສູງອາຍຸໄປກັບ, ເງິນເດືອນ 15,000, ບ່ອນເຮັດງານນີ້ແມ່ນຢູ່ບາງແວກສາຍ 2, ມີນາຍຈ້າງສອງຄົນ, ບໍ່ມີສັດລ້ຽງເນາະ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ເຮັດໜ້າທີ່ດູແລຜູ້ສູງອາຍຸສອງຄົນ, ອາຍຸ 70 ປີກັບ 80 ປີເນາະ. ງານສຸດທ້າຍ ອາດຈະເປັນແມ່ບ້ານພີ່ລ້ຽງນ້ອງໄປກັບ, ເງິນເດືອນ 15,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ຄອນໂດເດີເມັດ ຫຼືວ່າຢູ່ສາທອນ, ມີນາຍຈ້າງສອງຄົນ, ບໍ່ມີສັດລ້ຽງ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເດີ້. ທຸກງານຈະມີມື້ຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເນາະ. ສຳລັບຜູ້ໃດທີ່ຢາກໄດ້ງານແຖວໃດກໍຢ່າລືມເນາະ, ເຂົ້າມາສະໝັກກັບອອນໄດ້ຢູ່ທີ່ຈະລັນສະໜິດວົງ 82/1 ເດີ້. ສຳລັບມື້ນີ້ລາໄປກ່ອນ, ສະບາຍດີ.